ສະບາຍດີ ສະບາຍດີທຸກຄົນເນາະ, ຕ້ອນຮັບເຂົ້າສູ່ Lao Forex VTE ຫຼືວ່າ Lao Forex ວຽງຈັນນັ້ນເອງ. ມື້ນີ້ພວກເຮົາຈະມາແນະນຳກ່ຽວກັບແຟນເພຈພວກເຮົາເນາະ ໃນການລົງທະບຽນການເກັງກຳໄລຄ່າເງິນຂັ້ນຕົ້ນ ຂັ້ນພື້ນຖານ. ຫຼາຍຄົນນີ້ລົງທະບຽນບໍ່ເປັນ ບໍ່ຮູ້ຈະລົງທະບຽນຈັ່ງໃດເນາະ. ມື້ນີ້ມີຄລິບວິດີໂອສັ້ນໆ ມາແນະນຳໃຫ້ທຸກຄົນນັ້ນລົງທະບຽນແບບງ່າຍໆ. ກ່ອນອື່ນກະພິມເຂົ້າມາໃນ Lao Forex VTE ເນາະ, ພິມຕາມນີ້ເລີຍເດີ, ນີ້ຕາມນີ້ເລີຍ. ກະຄົ້ນຫາກະຈະເຫັນເພຈຂອງພວກເຮົາ ກະຈະເປັນໜ້າຕາແບບນີ້. ຈະໃຫ້ເຫັນວ່າເປັນໜ້າຕາແບບນີ້. ແລ້ວຫຼັງຈາກນັ້ນ ກົດປຸ່ມລົງທະບຽນນີ້ເນາະ, ລົງທະບຽນນີ້ ລົງທະບຽນ. ກົດປຸ່ມແລ້ວກະຈະເປັນແບບນີ້ເນາະ. ຫຼັງຈາກກົດປຸ່ມແລ້ວກະຈະມີການລົງທະບຽນບັນຊີຈິງ. ການລົງທະບຽນບັນຊີຈິງກະມີແຕ່ວ່າຂຽນ ສົມມຸດວ່າຊື່ ຂຽນຊື່ໄປເລີຍເນາະ, ຊື່ຕາມພາສປອດເດີ, ຂຽນຊື່ຕາມພາສປອດໄປເລີຍ. ແລ້ວກໍມີປະເທດເນາະ, ປະເທດນີ້ໃຫ້ໃສ່ປະເທດລາວເລີຍ. ໃຫ້ໃສ່ປະເທດລາວ ເພາະວ່າຖ້າວ່າຜູ້ໃດທີ່ວ່າເປັນຄົນລາວຢູ່ແລ້ວກໍໃສ່ປະເທດລາວໄປເລີຍ. ຊອກຫາປະເທດລາວນີ້. ແລ້ວຫຼັງຈາກນັ້ນກະເລືອກພາສາທີ່ຈະຕ້ອງການໃຊ້ເນາະ, ເລືອກເປັນພາສາໄທກໍໄດ້ ຖ້າວ່າຜູ້ໃດບໍ່ເກັ່ງອັງກິດ. ແລ້ວກໍໃສ່ເບີໂທເຂົ້າໄປເນາະ, ເບີໂທເຂົ້າໄປໂລດ. ແລ້ວກໍມີອີເມວເນາະ, ອີເມວກໍໃສ່ເຂົ້າໄປໂລດ. ເນາະ ໃສ່ເຂົ້າໄປຕາມລຳດັບ. ແລະກໍຫຼັງຈາກນັ້ນເລືອກເປັນ MT4 ເດີ, ເລືອກເປັນ MT4 ແລະກໍເປັນ Standard ເນາະ Standard ເພື່ອໃຫ້ ອັນນ່າ ເຂົ້າໃຈງ່າຍ. ປ່ຽນເບີໂທກ່ອນບາດໜຶ່ງເນາະ. ນີ້ ແລ້ວກໍເລືອກມາເປັນ ຫຼັງຈາກນັ້ນກໍໃສ່ຂັ້ນຕອນຕໍ່ໄປເລີຍ ບໍ່ໄດ້ຍາກເນາະ. ໄປຂັ້ນຕອນທີສອງ ໄປເລີຍ. ສະໝັກໄປຂັ້ນຕອນທີສອງ ໃສ່ວັນເດືອນປີເກີດ ບາດນີ້ນະ ສົມມຸດວັນທີ 7 ເດືອນຕຸລາ ປີ 1993 ຈັ່ງຊີ້ ໃສ່ວຽງຈັນໂລດ ອັນນີ້ນະ ສຳລັບຄົນລາວເດີ ໃສ່ວຽງຈັນໄວ້ເລີຍ. ສ່ວນອັນອື່ນກະເລືອກຕາມນັ້ນເລີຍເນາະ. ແລ້ວກໍມາເລືອກບັນຊີບາດນີ້ນະ ຢາກໄດ້ສະກຸນໃດ ເປັນສະກຸນ US ດອນລາ ຄ່າ leverage ສູງສຸດ 1888 ເນາະ ກໍຈະເປັນຄ່າຕົວນີ້ ແລ້ວກະໂບນັດບັນຊີບໍ່ເລືອກກໍໄດ້ຕົວນີ້. ແລະສຳລັບຕໍ່ມາ ຈຳນວນເງິນທີ່ລົງທຶນຕັ້ງແຕ່ເທົ່າໃດຫາເທົ່າໃດເນາະ ເລືອກໄວ້ໂລດ ຫຼືວ່າເລີ່ມຕົ້ນຕົວນີ້ຫາເທົ່ານີ້ ເກັງກຳໄລບໍ ເກັງກຳໄລໃສ່ໄປ ສະຖານະ ບໍ່ໄດ້ເຮັດວຽກບໍ ຫຼືວ່າເຮັດວຽກກໍເວົ້າໄປເນາະ ໃສ່ໄປໂລດ ຕາມນັ້ນ ໃຫ້ເລືອກຕາມທີ່ວ່າໄດ້ຂຽນມາເນາະ ລະຫັດ ເຮົາກໍໃສ່ລະຫັດໄປໂລດເນາະ ຖືກຕ້ອງ. ຕ້ອງມີຕົວໃຫຍ່ນຳໜ້າສຳລັບລະຫັດຜ່ານ ຕ້ອງມີຕົວໃຫຍ່ນຳໜ້າຕົວໜຶ່ງ ແລ້ວກໍຕາມດ້ວຍຕົວເລກ ເຮົາກໍເປີດບັນຊີແທ້. ໃສ່ໝາຍເລກຖະໜົນກໍໃສ່ໄປໂລດເນາະ 1200 ກໍໄດ້ ທີ່ຢູ່ພັກອາໄສວຽງຈັນ ພິມໄປ ລະຫັດໄປສະນີກະ ໃສ່ໄປ ກົດເລືອກບັນຊີ ຕ້ອງການຮັບໂບນັດນີ້ ກົດເລືອກແຫຼ່ງທຶນ ເງິນອອມ ເງິນບຳນານ ເງິນມໍລະດົກ ຕາມນັ້ນແຫຼະ ຕາມທີ່ເຂົາເຈົ້າໃຫ້ໃສ່ເນາະ ເຮົາກໍໃສ່ໄປ. ນີ້ກໍລົງທະບຽນຮຽບຮ້ອຍ ລົງທະບຽນຮຽບຮ້ອຍແລ້ວ ຫຼັງຈາກນັ້ນກະຢືນຢັນອີເມວ ຢືນຢັນອີ່ຫຍັງຕ່າງໆເນາະ ຢືນຢັນອີເມວ ລັອກອິນໄປທີ່ບັນຊີ ບໍ່ໄດ້ຫຍຸ້ງຍາກເນາະ. ດາວໂຫຼດ ມີທັງຢືນຢັນອີເມວເນາະ, ລັອກອິນສຳລັບສະມາຊິກ, ຢືນຢັນບັນຊີ ແລະ ດາວໂຫຼດແພລດຟອມ MT4 ໃນການເລີ່ມຕົ້ນການຫຼິ້ນ ແລະ ຄລິບຕໍ່ໄປເຮົາຈະມາແນະນຳກ່ຽວກັບເລື່ອງຂອງການຢືນຢັນເອກະສານ ແລະ ກໍການດາວໂຫຼດ MT4 ລວມໄປເຖິງການຮັບໂບນັສ 30 ໂດລາຈາກທາງໂບຣກເກີ XM. ສຳລັບມື້ນີ້ໄປກ່ອນແລ້ວ ສະບາຍດີ.